ບຸນປີໃໝ່ລາວຈຸລະສັງກາດ 1388 ໃນປີນີ້, ເຊິ່ງນາງສັງຂານແມ່ນກົງກັບວັນອັງຄານ ຖືກນາງຮັກສາເທວີ, ລູກສາວຜູ້ທີສາມຂອງພະຍາກະບິນລະພົມ ສະເດັດຂີ່ໝູເປັນພາຫະນະ, ມືຂວາຖືຫອກສາມງ່າມ, ມືຊ້າຍຖືທະນູ ແລະ ຊົງສະເຫວີຍເລືອດ, ເຊິ່ງມີການທຳນາຍວ່າໃຫ້ລະວັງເລື່ອງອຸບັດຕິເຫດ ຫຼື ຄວາມຂັດແຍ່ງ. ເກນນ້ຳຝົນກຽມຮັບມືໄພແລ້ງ. ປີນີ້ເກນນ້ຳຕົກລາສີທາດໄຟທຳນາຍວ່ານ້ຳໜ້ອຍ. ຈາກຝົນທັງໝົດ 500 ຫ່າ ຈະຕົກລົງມາສູ່ໂລກມະນຸດພຽງແຕ່ 50 ຫ່າເທົ່ານັ້ນ. ຄວນກຽມຮັບມືສະພາບອາກາດຮ້ອນ ແລະ ວາງແຜນການຊົມໃຊ້ນ້ຳຢ່າງປະຢັດ. ເກນກະສິກຳລະວັງສັດຕູພືດທຳລາຍເຄື່ອງປູກຂອງຝັງ. ພືດພັນເຂົ້າກ້າໃນນາຈະຖືກບົ້ງ ແລະ ແມງໄມ້ບຽດບຽນທຳລາຍ. ຜົນຜະລິດຈະຕົກຢູ່ໃນເກນໄດ້ເຄິ່ງໜຶ່ງເສຍເຄິ່ງໜຶ່ງ. ຊາວກະສິກອນຕ້ອງກຽມວິທີການປ້ອງກັນຢ່າງຮັດກຸມ. ບຸນປີໃໝ່ລາວ ຫຼາຍຄົນເຂົ້າໃຈຜິດວ່າເປັນການປ່ຽນ ພ.ສ. ແຕ່ຖືກຕ້ອງແທ້ ແມ່ນເປັນບຸນປ່ຽນ ຈ.ສ. ສ່ວນ ພ.ສ. ແມ່ນຈະປ່ຽນໃນເດືອນວິສາຂະບູຊາ ຫຼື ເດືອນ 6 ເພັງ, ສະນັ້ນຄວນຂຽນວ່າ ສະບາຍດີປີໃໝ່ ຈ.ສ. 1388 ຈຶ່ງຖືກຕ້ອງຕາມຮີດຄອງລາວແທ້. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບ້ານຜາດຳ ເມືອງເມິງ, ເຂົ້າຮ່ວມມີທ່ານ ສີວິໄລ ສີແສນດີ ເລຂາຄະນະບໍລິຫານງານເມືອງເມິງ, ມີທ່ານນາງ ບຸນຍົກ ແສງສະຫວ່າງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍ່ແກ້ວ ແລະ ທ່ານ ຫຸ່ມແກ້ວ ອ້ອຍແຂມທອງ ປະທານກວດກາພັກລັດເມືອງ, ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ໄມແອ ກັນທະພອນ ນາຍບ້ານບ້ານຜາດຳ ໄດ້ລາຍງານໂດຍຫຍໍ້ກ່ຽວກັບປະຫວັດ ແລະ ການກະກຽມການເປີດແຫຼ່ງທ່ອງທ່ຽວ ຕາມການບອກເລົ່າຂອງຜູ້ເຖົ້າຜູ້ແກ່ໃຫ້ຮູ້ວ່າ ໃນເມື່ອກ່ອນໄດ້ມີນາຍພານລ່າເນື້ອເຂົ້າມາລ່າເນື້ອຢູ່ຂອບເຂດບໍລິເວນດັ່ງກ່າວ ແລະ ໄດ້ພົບເຫັນນ້ຳຕົກຕາດແຫ່ງນີ້ທີ່ມີຄວາມງົດງາມ, ອຸດົມສົມບູນໄປດ້ວຍສັດປ່ານານາຊະນິດ, ປົກຫຸ້ມດ້ວຍປ່າໄມ້ໃຫຍ່ທີ່ຂຽວສວຍສົດງົດງາມ, ໄດ້ມີພະຍາກວາງໂຕໜຶ່ງທີ່ປົກປັກຮັກສາສະຖານທີ່ແຫ່ງນີ້, ອັນເຮັດໃຫ້ນາຍພານຜູ້ນັ້ນຢ້ານກົວ ແລະ ບໍ່ກ້າມາລ່າເນື້ອໃນບໍລິເວນນີ້ອີກ. ນ້ຳຕົກຕາດຫ້ວຍກວາງ ແມ່ນສະຖານທີ່ທ່ອງທ່ຽວທຳມະຊາດແຫ່ງໜຶ່ງທີ່ມີຄວາມສວຍສົດງົດງາມຕາມທຳມະຊາດ, ຖືກອ້ອມຮອບດ້ວຍທຳມະຊາດ ແລະ ສາຍພູ, ເຊິ່ງເໝາະສົມສຳລັບການທ່ອງທ່ຽວເພື່ອພັກຜ່ອນຊົມທຳມະຊາດ, ບວກກັບສາຍນ້ຳອັນເຢັນໃສທີ່ຫາໃສບໍ່ໄດ້ອີກແລ້ວ. ນ້ຳຕົກຕາດແຫ່ງນີ້ຫ່າງຈາກເທດສະບານເມືອງປະມານ 29 ກິໂລແມັດ, ທິດເໜືອຕິດກັບຊາຍແດນບ້ານຈອມແຈ້ງ, ທິດໃຕ້ຕິດກັບບ້ານຜາຂາວ, ທິດຕາເວັນອອກຕິດກັບຊາຍແດນບ້ານຕໍແຫຼ ແລະ ທິດໃຕ້ຕິດກັບແມ່ນ້ຳຂອງ, ຊາຍແດນລາວມຽນມາ, ມີເນື້ອທີ່ທັງໝົດ 108 ເຮັກຕາ. ໃນນີ້ກຳນົດໃຫ້ສຳປະທານນຳລັດ ເພື່ອພັດທະນາເປັນແຫຼ່ງທ່ອງທ່ຽວທາງທຳມະຊາດ ມີ 4 ເຮັກຕາ. ໃນໄລຍະທີ່ຜ່ານມາ, ນ້ຳຕົກຕາດແຫ່ງນີ້ມີຄວາມງົດງາມກໍຈິງ, ແຕ່ເສັ້ນທາງເຂົ້າມາຫາສະຖານທີ່ແຫ່ງນີ້ແມ່ນຕ້ອງໄດ້ຍ່າງປະມານ 1 ຫາ 2 ຊົ່ວໂມງ. ປັດຈຸບັນມີຜູ້ປະກອບການສຳປະທານເພື່ອພັດທະນາເປັນແຫຼ່ງທ່ອງທ່ຽວທາງທຳມະຊາດ. ຈາກນັ້ນ, ຜູ້ປະກອບການໄດ້ເອົາໃຈໃສ່ໃນການພັດທະນາປັບປຸງສະຖານທີ່ແຫ່ງນີ້, ເປັນຕົ້ນແມ່ນຕັດເສັ້ນທາງເຂົ້າມາຫາຈຸດໃຈກາງຂອງນ້ຳຕົກຕາດ ທີ່ມີຄວາມຍາວ 3 ກິໂລແມັດ, ປັບປຸງສະຖານທີ່ບ່ອນຈອດລົດ, ຕັ້ງຕູ້ບໍລິການ, ຫ້ອງນ້ຳ ແລະ ອຳນວຍຄວາມສະດວກໃຫ້ບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໃນໂອກາດດຽວກັນນີ້, ທ່ານ ສີວິໄລ ສີແສນດີ ຍັງໄດ້ຮຽກຮ້ອງມາຍັງຜູ້ປະກອບການ ໃຫ້ເອົາໃຈໃສ່ໃນການປົກປັກຮັກສາສະພາບແວດລ້ອມ ເປັນຕົ້ນແມ່ນ ຮັກສາປ່າໄມ້, ຮັກສາຄວາມສະອາດສະຖານທີ່ນ້ຳຕົກຕາດ, ຮັກສາຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະຫງົບ, ຄວາມປອດໄພ, ໃຫ້ອົງການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນ ເປັນຜູ້ຊ່ວຍຊຸກຍູ້ໃຫ້ການສະໜັບສະໜູນ, ອຳນວຍຄວາມສະດວກທາງດ້ານຕ່າງໆ ໃຫ້ກັບຜູ້ປະກອບການທີ່ມີຄວາມຕ້ອງການຢາກມາລົງທຶນພັດທະນາແຫຼ່ງທ່ອງທ່ຽວທີ່ຢູ່ພາຍໃນເມືອງ ໃຫ້ມີຄວາມໂດດເດັ່ນ ແລະ ເປັນສະຖານທີ່ທ່ອງທ່ຽວຂອງເມືອງ ໃຫ້ມີຄວາມຍືນຍົງຕະຫຼອດໄປ. ຈາກນັ້ນ, ໃນພິທີການນຳພັກລັດຂອງແຂວງຂອງເມືອງ ໄດ້ພ້ອມກັນຕັດແຖບຜ້າ ແລະ ລັນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນ, ພ້ອມທັງຮັບຊົມການສະແດງສິລະປະວັນນະຄະດີອີກດ້ວຍ. ພິທີຈັດຂຶ້ນໃນທ້າຍອາທິດຜ່ານມາ ໂດຍການເຂົ້າຮ່ວມຂອງທ່ານ ບຸນພອນ ເລີດບຸດດີ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວຽກງານເສດຖະກິດ, ພັນເອກ ຫງວຽນ ເຕີນເຈີນ ຮອງປະທານບໍລິສັດຮ່ວມມືເສດຖະກິດ 385 ແມ່ທັບ 15, ມີອົງການ ປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນສາມບ້ານເຂົ້າຮ່ວມ. ໂດຍປະຕິບັດຕາມແຜນນະໂຍບາຍຂອງສອງພັກສອງລັດ ລາວ-ຫວຽດນາມ, ຫວຽດນາມ-ລາວ ກ່ຽວກັບການຮ່ວມມືພັດທະນາບໍລິເວນຊາຍແດນ ໃຫ້ມີສະຖຽນລະພາບ ແລະ ພັດທະນາຢ່າງຮອບດ້ານ, ປະຕິບັດຕາມສັນຍາຮ່ວມມືຂອງກະຊວງປ້ອງກັນປະເທດລາວ-ຫວຽດນາມ ແລະ ດ້ວຍຄວາມເປັນຫ່ວງເປັນໃຍຂອງການນຳພັກລັດຂັ້ນເທິງ, ຍາມໃດກໍເອົາໃຈໃສ່ນຳພາຊີ້ນຳຢ່າງໃກ້ຊິດຕິດແທດ ກ່ຽວກັບການແກ້ໄຂບັນຫາການປັບປຸງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ໃຫ້ຄວາມສຳຄັນຕໍ່ສຸຂະພາບຂອງພໍ່ແມ່ປະຊາຊົນທີ່ຢູ່ເຂດຊົນນະບົດຫ່າງໄກສອກຫຼີກໃຫ້ມີສຸຂະພາບແຂງແຮງ ແລະ ສາມາດເຂົ້າເຖິງການບໍລິການຢ່າງທົ່ວເຖິງໃນສຸກສາລາ ໃນເວລາເຈັບເປັນໃຫ້ນັບມື້ມີຄວາມສະດວກສະບາຍ. ໃນໂອກາດດຽວກັນນັ້ນ, ທ່ານ ບຸນພອນ ເລີດບຸດດີ ຍັງໄດ້ລົງຕິດຕາມກວດກາເບິ່ງຄວາມຄືບໜ້າໂຄງການກໍ່ສ້າງກຸ່ມບ້ານເມືອງ ໂດຍການຮ່ວມມືຂອງສອງພັກສອງລັດ ລາວ-ຫວຽດນາມ, ຫວຽດນາມ-ລາວ ກໍຄື ກົມການເງິນ ກົມໃຫຍ່ພະລາທິການ ກະຊວງປ້ອງກັນປະເທດລາວ ກັບບໍລິສັດຮ່ວມມືເສດຖະກິດ 385M/15 ຈຳກັດຜູ້ດຽວ ສສ ຫວຽດນາມ. ໂຄງການດັ່ງກ່າວແມ່ນໄດ້ເລີ່ມລົງມືຈັດຕັ້ງປະຕິບັດມາແຕ່ທ້າຍເດືອນທັນວາ 2025 ມາຮອດປັດຈຸບັນການກໍ່ສ້າງແມ່ນມີຄວາມຄືບໜ້າ. ໃນນີ້ການກໍ່ສ້າງໂຮງຮຽນອະນຸບານ, ຫໍພັກທີ່ຢູ່ອາໄສຂອງຄູ ແລະ ຫ້ອງຮັບປະທານອາຫານ, ເຮືອນຄົວໃຫ້ນັກຮຽນ ບ້ານໂພນເມືອງ ສາມາດຈັດຕັ້ງປະຕິບັດໄດ້ 15%. ການກໍ່ສ້າງສຸກສາລາຊຸມຊົນ, ຫໍພັກພະນັກງານແພດໝໍປະຈຳສຸກສາລາບ້ານເມືອງຈຳ ສາມາດຈັດຕັ້ງປະຕິບັດໄດ້ 28%. ໂຮງຮຽນອະນຸບານ, ການປັບປຸງອາຄານຮຽນມັດທະຍົມຕອນປາຍ ຫົກຫ້ອງຮຽນ, ຫ້ອງຮັບປະທານອາຫານ ແລະ ເຮືອນຄົວໃຫ້ນັກຮຽນມັດທະຍົມຕອນຕົ້ນ, ຫໍພັກທີ່ຢູ່ອາໄສຂອງຄູ ແລະ ໂຮງຮຽນອະນຸບານບ້ານເມືອງຈຳ ສາມາດຈັດຕັ້ງປະຕິບັດໄດ້ 30% ແລະ ການກໍ່ສ້າງຫ້ອງຮັບປະທານອາຫານ, ເຮືອນຄົວໃຫ້ນັກຮຽນບ້ານສົບຄອນ ສາມາດຈັດຕັ້ງປະຕິບັດໄດ້ 18%. ນອກນັ້ນຍັງມີໂຄງການກໍ່ສ້າງອື່ນອີກ ເປັນຕົ້ນແມ່ນ ການສ້າງປັບປຸງເສັ້ນທາງແຕ່ຊາຍແດນຈຸດກວດກາດ່ານປະເພນີກາແວວຫາບ້ານສົບຄອນ, ການປັບປຸງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃນສາມບ້ານ ໂດຍການຍົກລະດັບສະມັດຕະພາບເຕັກນິກວິທະຍາສາດ ເຂົ້າໃນການປູກຝັງລ້ຽງສັດ ຜະລິດໜ້ອຍ ແຕ່ຜົນໄດ້ຮັບຫຼາຍ, ສາມາດສ້າງອາຊີບທີ່ໝັ້ນຄົງ, ມີລາຍຮັບທີ່ຍືນຍົງ. ຫາວ່າ ໃນ 5 ປີຜ່ານມາ, ນະຄອນຫຼວງວຽງຈັນສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ, ເກັບລາຍຮັບລື່ນແຜນໄດ້ 5 ປີຊ້ອນ, ສາມາດແກ້ໄຂໜີ້ສິນຕ່າງໆໄດ້ຫຼາຍສົມຄວນ, ດຶງດູດການລົງທຶນໄດ້ເປັນຢ່າງດີ, ພ້ອມທັງໄດ້ປັບປຸງພື້ນຖານໂຄງລ່າງໃຫ້ມີການເຕີບໃຫຍ່ຂະຫຍາຍຕົວ. ແຕ່ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ນັ້ນ, ກໍຍັງມີຂໍ້ຄົງຄ້າງຈຳນວນໜຶ່ງທີ່ຈະໄດ້ສືບຕໍ່ແກ້ໄຂໃນຕໍ່ໜ້າ ເປັນຕົ້ນ: ໜຶ່ງ, ການເຕີບໂຕເສດຖະກິດເຫັນວ່າຍັງບໍ່ທັນມີຄຸນນະພາບສູງ, ການຈັດເກັບລາຍຮັບຍັງບໍ່ທັນສົມຄູ່ກັບທ່າແຮງຕົວຈິງເທົ່າທີ່ຄວນ, ຍັງມີການຮົ່ວໄຫຼຈຳນວນໜຶ່ງ, ການຈັດຕັ້ງປະຕິບັດບັນດາຄາດໝາຍທີ່ວາງໄວ້ໃນແຜນ 5 ປີຄັ້ງທີ 9 ຈຳນວນໜຶ່ງບໍ່ສາມາດບັນລຸຕາມແຜນ. ສອງ, ການຜະລິດສິນຄ້າ ແລະ ການບໍລິການເພື່ອທົດແທນການນຳເຂົ້າຍັງບໍ່ທັນແຂງແຮງ, ການສົ່ງອອກສ່ວນຫຼາຍແມ່ນເປັນວັດຖຸດິບ, ການພັດທະນາຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຍັງບໍ່ທັນແຂງແຮງ, ການດຳເນີນທຸລະກິດຂອງບາງວິສາຫະກິດບໍ່ທັນມີປະສິດທິຜົນ, ບໍ່ມີຜົນກຳໄລ, ສ້າງໜີ້ສິນເຮັດໃຫ້ເປັນພາລະແບກຫາບຂອງລັດ. ສາມ, ຂັ້ນຂອດການດຳເນີນການອະນຸມັດການລົງທຶນຍັງຊັກຊ້າ, ການຕິດຕາມກວດກາການຈັດຕັ້ງປະຕິບັດໂຄງການລົງທຶນຂອງພາກເອກະຊົນຍັງເຮັດບໍ່ໄດ້ດີ, ໂຄງການຈຳນວນໜຶ່ງບໍ່ໄດ້ພັດທະນາຕາມບົດວິພາກເສດຖະກິດເຕັກນິກ, ບັນຫາການໄກ່ເກ່ຍທີ່ດິນ ແລະ ສິ່ງກີດຂວາງ ເພື່ອມອບໃຫ້ຜູ້ພັດທະນາຕາມສັນຍາຍັງເຮັດບໍ່ໄດ້ດີ. ນັກລົງທຶນບາງສ່ວນກໍມີເຈດຕະນາຈັບຈອງໂຄງການ, ບາງໂຄງການກໍພັດທະນາຕາມລຳພັງໃຈ, ບາງໂຄງການກໍບໍ່ວາງເງິນຄ້ຳປະກັນບົດບັນທຶກຄວາມເຂົ້າໃຈ ຫຼື ເງິນຄ້ຳປະກັນສັນຍາ, ບໍ່ຖືລະບົບບັນຊີ, ບໍ່ນຳທຶນເຂົ້າມາພັດທະນາຕາມທີ່ໄດ້ກຳນົດໄວ້ໃນສັນຍາ. ສີ່, ການຄຸ້ມຄອງຜັງເມືອງ, ການສະໜອງພື້ນຖານໂຄງລ່າງສາທາລະນຸປະໂພກ ຍັງບໍ່ທັນໄດ້ດີເທົ່າທີ່ຄວນ ເປັນຕົ້ນ ສະໜອງໄຟຟ້າ, ນ້ຳປະປາຍັງບໍ່ພຽງພໍ, ໂດຍສະເພາະສະໜອງໃຫ້ອຸດສາຫະກຳຍັງບໍ່ທັນຕອບສະໜອງຕໍ່ການຂະຫຍາຍຂອງຕົວເມືອງ ແລະ ການດຳລົງຊີວິດຂອງປະຊາຊົນ. ການກໍ່ສ້າງສ້ອມແປງຖະໜົນຫົນທາງຍັງບໍ່ທັນຕອບສະໜອງໄດ້ບາງຈຸດ, ໂດຍສະເພາະໃນຊ່ວງລະດູຝົນ ເຮັດໃຫ້ມີຜົນກະທົບຕໍ່ການບໍລິການຂົນສົ່ງ ແລະ ການສັນຈອນ, ລວມທັງບັນຫາຂີ້ເຫຍື້ອ ແລະ ສິ່ງແວດລ້ອມຕົວເມືອງ ກໍຍັງແກ້ໄຂບໍ່ທັນໄດ້ດີ. ຫ້າ, ລະບອບລະບຽບ ແລະ ກົນໄກການຄຸ້ມຄອງໃນການບໍລິຫານລັດ, ເຖິງແມ່ນວ່າໄດ້ມີນິຕິກຳຕ່າງໆຫຼາຍສະບັບ, ແຕ່ສະຕິຄວາມເປັນເຈົ້າການຂອງເຈົ້າໜ້າທີ່ລັດ ແລະ ພາກທຸລະກິດບາງສ່ວນໃນການຈັດຕັ້ງປະຕິບັດກົດໝາຍແມ່ນຍັງເບົາບາງ. ການປະເມີນຄືນນິຕິກຳຂັ້ນນະຄອນຫຼວງວຽງຈັນ ເພື່ອປັບປຸງໃຫ້ສອດຄ່ອງກັບສະພາບຈຸດພິເສດຕົວຈິງແຕ່ລະໄລຍະ ຍັງເຮັດບໍ່ທັນໄດ້ດີ. ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນຍັງກ່າວຕື່ມວ່າ, ນະຄອນຫຼວງວຽງຈັນໄດ້ວາງຍຸດທະສາດການພັດທະນາຮອດປີ 2035 ໃນນີ້ຈະຫັນປ່ຽນໂຄງປະກອບເສດຖະກິດທີ່ມີມູນຄ່າເພີ່ມສູງ ໂດຍນຳໃຊ້ວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ, ເປີດກວ້າງ ແລະ ປັບປຸງລະບົບເສດຖະກິດຕະຫຼາດທີ່ຄົບຊຸດ ແລະ ທັນສະໄໝ, ມີການເຊື່ອມໂຍງ ແລະ ເຊື່ອມຈອດກັບພາກພື້ນ ແລະ ສາກົນ, ສ້າງພື້ນຖານເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍສຸມໃສ່ການສ້າງຄວາມອາດສາມາດການຜະລິດ ແລະ ບໍລິການພາຍໃນ, ເພີ່ມທະວີທ່າແຮງບົ່ມຊ້ອນຂອງວິສາຫະກິດພາຍໃນ ແລະ ສາມາດເຊື່ອມໂຍງເຂົ້າສູ່ຕ່ອງໂສ້ມູນຄ່າການຜະລິດຂອງສາກົນ ແລະ ພາກພື້ນ, ສ້າງຊັບພະຍາກອນມະນຸດທີ່ເຂັ້ມແຂງ, ປະກອບສ່ວນເຂົ້າສູ່ການຜະລິດ ແລະ ບໍລິການພາຍໃນ, ເສີມຂະຫຍາຍຄຸນຄ່າດ້ານວັດທະນະທຳ, ມີຄົນເປັນໃຈກາງຂອງການພັດທະນາ, ພັດທະນາທຶນມະນຸດທີ່ເຂັ້ມແຂງ, ຍົກສູງຄຸນນະພາບການດຳລົງຊີວິດດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າ, ສຸມໃສ່ການແກ້ໄຂສະພາບຄວາມທຸກຍາກ, ສ້າງການກະຈາຍລາຍໄດ້ໃຫ້ທົ່ວເຖິງສັງຄົມ, ເລັ່ງປັບຕົວກັບການປ່ຽນແປງສະພາບດິນຟ້າອາກາດ, ຂຸດຄົ້ນ ແລະ ນຳໃຊ້ຊັບພະຍາກອນທຳມະຊາດຢ່າງມີປະສິດທິຜົນ, ພັດທະນາເຂດຈຸດສຸມ, ສ້າງແລວທາງເສດຖະກິດບຸລິມະສິດ, ຕິດພັນກັບການພັດທະນາເຂດແຄວ້ນ, ເຂດຊົນນະບົດ ແລະ ຂຸດຄົ້ນຄວາມອາດສາມາດບົ່ມຊ້ອນ ແລະ ທ່າແຮງຂອງນະຄອນຫຼວງວຽງຈັນ. ເພື່ອເປັນການປະຕິບັດ ແລະ ສືບສານປະເພນີຕາມຮີດ 12 ຄອງ 14 ປະເພນີລາວ ທີ່ສືບສານກັນມາ, ພ້ອມທັງເປັນການເຕົ້າໂຮມຄວາມສາມັກຄີ, ຮ່ວມກັນທຳບຸນຖວາຍທານ ເພື່ອນຳວັດຖຸປັດໄຈສ້າງສາ ແລະ ພັດທະນາວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ, ເປັນບ່ອນກາບໄຫວ້ສັກກາລະບູຊາ ແລະ ເປັນສູນລວມຈິດໃຈຂອງຊາວພຸດ. ດັ່ງນັ້ນ, ມາໃນວັນທີ 4 ເດືອນເມສາ 2026 ວັດວຽງແສນໄຊຍາລາມ ບ້ານໂພນທັນ ເມືອງໄຊເສດຖາ ຈຶ່ງໄດ້ເຕົ້າໂຮມບັນດາພະສົງສາມະເນນ ແລະ ເຈົ້າພາບເຈົ້າສັດທາ ອຳນາດການປົກຄອງບ້ານ ຕະຫຼອດຮອດຊາວພຸດທະສາສະນິກະຊົນ ພ້ອມພຽງກັນຈັດງານບຸນຜ້າປ່າສາມັກຄີ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຂອງພະອາຈານ ອິນປັນ ພິລາວົງ ປະທານອົງການພຸດທະສາສະໜາສຳພັນລາວເມືອງໄຊເສດຖາ ພ້ອມດ້ວຍພະເຖລານຸເຖລະ ເຂົ້າຮ່ວມສ່ວນຝ່າຍຄາລະວາດ ນຳພາໂດຍທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ, ທ່ານ ສະເດັດດາ ສີອຳພອນ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍອຳນາດການປົກຄອງບ້ານ, ປະຊາຊົນຊາວພຸດທັງໃກ້ ແລະ ໄກ ເດີນທາງເຂົ້າຮ່ວມຢ່າງເປັນຂະບວນການຄຶກຄື້ນມ່ວນຊື່ນ. ງານບຸນຜ້າປ່າຄັ້ງນີ້ ນຳພາໂດຍພະອາຈານ ບຸນມີ ວົງຄຳ ເຈົ້າອະທິການວັດວຽງແສນໄຊຍາລາມ ຮ່ວມກັບອຳນາດການປົກຄອງບ້ານໂພນທັນ ນຳພາປະຊາຊົນ ພ້ອມພຽງກັນຮ່ວມທຳບຸນເພື່ອສົມທົບທຶນ ສືບຕໍ່ກໍ່ສ້າງປະຕູໂຂງເຂົ້າຫາວັດ ທີ່ມີການກໍ່ສ້າງມາເປັນເວລາຫຼາຍເດືອນ. ປັດຈຸບັນມີຄວາມຄືບໜ້າປະມານ 60 ຫາ 70 ສ່ວນຮ້ອຍ ແລະ ຍັງຕ້ອງການປັດໄຈຈຳນວນຫຼາຍມາຊ່ວຍກໍ່ສ້າງໃຫ້ສຳເລັດ. ເຊິ່ງທ່ານ ພອນອາສັກ ເພັດທິລາດ ນາຍບ້ານໂພນທັນ ໄດ້ໃຫ້ສຳພາດວ່າ ການຈັດງານບຸນໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ແລະ ຍັງໄດ້ນຳພາປະຊາຊົນຊາວບ້ານ ກໍຄືຊາວພຸດທະສາສະນິກະຊົນ ຮ່ວມທຳບຸນ ແລະ ຮັກສາໄດ້ວັດທະນະທຳ ຮີດຄອງປະເພນີທີ່ສືບສານກັນມາຢ່າງຍາວນານ. ເຈົ້າ ສະບາຍດີເນາະ, ຂ້າພະເຈົ້າຕາງໜ້າອົງການປົກຄອງບ້ານໂພນທັນ ຖືວ່າໃນການສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ຖືວ່າພວກເຮົາຈຸດປະສົງຫຼັກກໍຖືວ່າສືບຕໍ່ໃນການສ້າງປະຕູໂຂງເນາະ. ດຽວນີ້ໃນການສ້າງປະຕູໂຂງນີ້ ກະອີງໃສ່ພໍ່ແມ່ປະຊາຊົນ ຫຼືວ່າຍາດໂຍມທັງຫຼາຍເນາະ ທີ່ມີນ້ຳໃຈໃສສັດທາ ຖືວ່າສັດທາຫຼັກ ແລະ ສັດທາຮ່ວມທັງໝົດເນາະ ທີ່ພາຍໃນ ແລະ ພາຍນອກ. ນອກຈາກນັ້ນກໍຂໍຂອບມຸກຂອບໃຈນຳການນຳພາກລັດທີ່ເພິ່ນໄດ້ເຂົ້າຮ່ວມໃນການເຮັດສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ພ້ອມດ້ວຍຍາດໂຍມຜູ້ຢູ່ໃກ້ ແລະ ຢູ່ໄກທັງໝົດເນາະ ທີ່ວ່າມີຮ່ວມສັດທາໃນບຸນກະຖິນຂອງວັດວຽງແສນໄຊຍາລາມ ຫຼືວ່າວັດໂພນທັນເໜືອໃນຄັ້ງນີ້. ນອກຈາກນັ້ນກະຍັງມີສັດທາຫຼັກ ແລະ ສັດທາຮ່ວມທັງຫຼາຍທີ່ວ່າໃນການສ້າງປະຕູໂຂງໃນຄັ້ງນີ້ ຖືວ່າໃນການສ້າງປະຕູໂຂງໃນຄັ້ງນີ້ ຖືວ່າໄດ້ປະມານ70%ເນາະ ລວມມູນຄ່າທັງໝົດຖືວ່າປະມານ980 ລ້ານ. ດຽວນີ້ເຮົາກະຍັງທຶນບໍ່ພໍເນາະ ປະມານ300 ປາຍລ້ານ. ສະນັ້ນແລ້ວຈຶ່ງວ່າໄດ້ສ້າງຜ້າປ່າສາມັກຄີຂຶ້ນມາ ເພື່ອສືບຕໍ່ສ້າງປະຕູໂຂງໃຫ້ສຳເລັດເນາະ. ຈຶ່ງວ່າໄດ້ມີໂອກາດດີ ຈຶ່ງວ່າໄດ້ສ້າງຜ້າປ່າສາມັກຄີໃນຄັ້ງນີ້. ສຸດທ້າຍນີ້ ຂ້າພະເຈົ້າຕາງໜ້າເຈົ້າອະທິການວັດ ແລະ ຕາງໜ້າອົງການປົກຄອງບ້ານ ພ້ອມດ້ວຍຍາດຕິພີ່ນ້ອງຊາວບ້ານໂພນທັນຂອງພວກເຮົາ ຂໍຂອບອົກຂອບໃຈນຳການນຳພັກລັດທີ່ເຂົ້າຮ່ວມສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ແລະ ຂໍອວຍໄຊພອນອັນປະເສີດໃຫ້ບັນດາທ່ານ ຈົ່ງມີແຕ່ສຸຂະພາບແຂງແຮງ, ປາດຖະໜາສິ່ງໃດໃຫ້ປະສົບຜົນສຳເລັດ, ໜ້າທີ່ການງານ, ການຄ້າຂາຍໃຫ້ຈະເລີນກ້າວໜ້າ, ຮຸ່ງເຮືອງຕະຫຼອດໄປເນາະ. ຂໍຂອບໃຈ. ນອກນີ້ ທ່ານ ພອນອາສັກ ເພັດທິລາດ ນາຍບ້ານໂພນທັນ ຍັງໃຫ້ຮູ້ຕື່ມອີກວ່າ ການຈັດງານຜ້າປ່າສາມັກຄີໃນຄັ້ງນີ້ ກໍຖືໄດ້ວ່າສາມາດສົມທົບທຶນຈາກເຈົ້າພາບເຈົ້າສັດທາ ແລະ ປະຊາຊົນຊາວພຸດ ມາໄດ້ຕື່ມອີກຈຳນວນໜຶ່ງ ທີ່ຈະນຳໄປສືບຕໍ່ກໍ່ສ້າງປະຕູໂຂງ, ແຕ່ກໍຍັງບໍ່ພຽງພໍທີ່ຈະສ້າງໃຫ້ສຳເລັດ100%. ສະນັ້ນ ຖ້າຫາກປະຊາຊົນທ່ານໃດທີ່ມີຈິດໃຈເຫຼື້ອມໃສສັດທາ ແລະ ຢາກຮ່ວມຖວາຍປັດໄຈຊ່ວຍສ້າງປະຕູໂຂງດັ່ງກ່າວ ແມ່ນສາມາດຮ່ວມຖວາຍວັດຖຸ ຫຼື ປັດໄຈທຳບຸນໄດ້ຕາມກຳລັງສັດທາ ຕະຫຼອດໄລຍະການກໍ່ສ້າງຈົນກວ່າຈະສຳເລັດ ແລະ ຈະໄດ້ມີພິທີສະເຫຼີມສະຫຼອງອີກເທື່ອໜຶ່ງ. ບຸນພະເວດ ວັດພະເຈົ້າໃຫຍ່ໄຊທານີ ສິລິມົງຄຸນ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ປີ 2026 ຫຼື ພ.ສ. 2568 ຈັດຂຶ້ນເປັນເວລາ 3 ວັນ ລະຫວ່າງວັນທີ 3 ຫາ 5 ເມສາ. ນັບໄດ້ວ່າເປັນໄລຍະທ້າຍໃນການຈັດງານບຸນພະເວດຂອງບັນດາວັດຕ່າງໆ, ເຊິ່ງບຸນພະເວດ ຫຼື ບຸນມະຫາຊາດ ແມ່ນເປັນຮີດຄອງປະເພນີທີ່ສຳຄັນຂອງລາວ, ເຊິ່ງຈັດຂຶ້ນໃນເດືອນທີ 3 ຫຼື 4 ຕາມຮີດຄອງປະເພນີ. ໃນຮີດ 12 ຄອງ 14 ຊາວບ້ານຮ່ວມກັນສວດມົນທັງ 13 ບົດຂອງມະຫາເວດສັນຕະລະຊາດ ຫຼື ຊີວິດສຸດທ້າຍຂອງພະພຸດທະເຈົ້າ ກ່ອນຈະຊົງປະສູດພາຍໃນມື້ດຽວ. ສິ່ງນີ້ເຮັດເພື່ອລະນຶກເຖິງການກະທຳອັນຍິ່ງໃຫຍ່ຂອງພະເວດສັນຕະລະທີ່ສຳຄັນໃນງານບຸນພະເວດຂອງແຕ່ລະວັດທີ່ຍັງຄົງສືບທອດ ແລະ ໄດ້ນຳພາປະຕິບັດກັນມາ ກໍຄືການອັນເຊີນ ແລະ ແຫ່ພະເວດເຂົ້າເມືອງ, ເຊິ່ງເປັນພິທີໜຶ່ງທີ່ສ້າງຄວາມເບີກບານມ່ວນຊື່ນ. ບຸນພະເວດ ວັດໜອງພະຍາ ວັດພະເຈົ້າໃຫຍ່ໄຊທານີ ປີຄຣິສຕະສັກກະລາດ 2026 ນີ້ ວັດໜອງພະຍາຂອງພວກເຮົາກະໄດ້ທຳພິທີອັນເຊີນພະເວດຕາມຮີດຄອງປະເພນີ ກະຄືເລື່ອງເລົ່າໃນສະໄໝຄັ້ງພະພຸດທະການ ທີ່ພະເວດໄດ້ມີຄວາມນ້ອຍໃຈໃຫ້ທາງບິດາມານດາ ແລະກະໄດ້ໜີເຂົ້າໄປຢູ່ປ່າຫິມະພານ. ດັ່ງນັ້ນ ຜູ້ເປັນພໍ່ເປັນແມ່ກະໄດ້ອ້ອນວອນ ກະໄດ້ໄປອັນເຊີນຫຼາຍຕໍ່ຫຼາຍຄັ້ງ ກະທັ່ງຈົນພະເວດໄດ້ຕົກລົງປົງໃຈ ໄດ້ກັບເຂົ້າຄືນສູ່ເມືອງ. ກະຢ່າງທີ່ອາດຕະມາພາບໄດ້ນຳພາອອກຕົນຍາດໂຍມພຸດທະສາສະນິກະຊົນ ໄດ້ຈັດບຸນພະເວດຂຶ້ນທີ່ວັດໜອງພະຍາ ກະຄືວັດພະເຈົ້າໃຫຍ່ໄຊທານີ ກະເພື່ອສືບທອດຮີດຄອງປະເພນີອັນດີງາມຂອງຊາດລາວ ໂດຍສະເພາະກະຄືພຸດທະສາສະໜາວັດວາອາຮາມຂອງພວກເຮົາ. ດັ່ງນັ້ນ ການອັນເຊີນພະເວດໃນເບື້ອງຕົ້ນກະແມ່ນມີຕຳນານ ກະຄືມີເລື່ອງເລົ່າ ກະຄືພວກເຮົາໄດ້ກ່າວເຖິງຈຸດປະສົງ ກະເພື່ອວ່າໃຫ້ຮູ້ວ່າພະເວດເປັນຜູ້ທີ່ເສຍສະຫຼະໃຫ້ທານ ແມ້ແຕ່ກະທັ່ງຊ້າງເຜືອກ ຊ້າງຄູ່ບ້ານຄູ່ເມືອງ ແຕ່ພະເວດຜູ້ທີ່ມີເມດຕາກະໄດ້ເສຍສະຫຼະໃຫ້ຈົນໝົດເນາະ. ຖ້າຜູ້ໃດມາຂໍ ເພິ່ນກະຈະເອົາໃຫ້ໝົດ. ແມ້ແຕ່ລູກຊາຍກັນຫາສາລີ ຖ້າມີຜູ້ໃດມາຂໍ ພະເວດກະສະຫຼະໃຫ້. ແມ້ແຕ່ກະທັ່ງເມຍສຸດແຫວງຫວນມາຂໍພະເວດກໍໄດ້ສະຫຼະໃຫ້. ດັ່ງນັ້ນ ໃນຈິດໃຈຂອງພະເວດເປັນຜູ້ທີ່ເສຍສະຫຼະ ແມ້ແຕ່ກະທັ່ງຂອງທີ່ຮັກຂອງທີ່ຫວງກໍສະຫຼະໃຫ້. ດັ່ງນັ້ນ ມັນສະແດງເຖິງວ່າເປັນຜູ້ທີ່ຍິ່ງໃຫຍ່ໃນການໃຫ້, ຍິ່ງໃຫຍ່ໃນຄວາມເມດຕາ. ດັ່ງນັ້ນ ອັນນີ້ມັນເປັນເລື່ອງເລົ່າໃນການແຫ່ພະເວດເນາະ. ຢາກໃຫ້ທ່ານອອກຕົນຍາດໂຍມພຸດທະສາສະນິກະຊົນໄດ້ເຂົ້າໃຈເຖິງເລື່ອງເລົ່າຂອງການໄປເຊີນພະເວດເນາະ. ອັນນີ້ກໍຖືວ່າເປັນເລື່ອງເລົ່າຂອງການເຊີນພະເວດເນາະ. ດັ່ງນັ້ນ ການທີ່ມາຮ່ວມບຸນພະເວດ, ບຸນພະເວດເປັນບຸນໜຶ່ງ ເປັນບຸນທີ່ຮີດຄອງປະເພນີກໍວ່າແມ່ນເນາະ, ຢູ່ໃນຮີດຄອງປະເພນີ. ບັດນີ້ຜູ້ໃດມາຮ່ວມບຸນພະເວດຈະມີພະລະອານິສົງເນາະ ໃນອອກຕົນທີ່ມາຮ່ວມບຸນເນາະ. ບຸນພະເວດສະແດງເຖິງຄວາມໃຫ້ ຄວາມເສຍສະຫຼະອັນຍິ່ງໃຫຍ່ເນາະ. ອານິສົງອັນທີສອງ ຈະເປັນຜູ້ທີ່ມີປັນຍາ, ມີປັນຍາເພາະໄດ້ຟັງທຳ, ເພາະໄດ້ຟັງເທດ ຈາກການເທດພະເວດ, ໂດຍສະເພາະໄດ້ຮູ້ເຖິງພະພຸດທະເຈົ້າທີ່ຈະຕັດສະຮູ້ເປັນຊາດ 10 ຊາດສຸດທ້າຍ, ໃຫ້ເຮົາຮູ້ວ່າພະພຸດທະອົງນີ້ໄດ້ເສຍສະຫຼະທານອີ່ຫຍັງໄປແດ່ເນາະ. ດັ່ງນັ້ນ ບຸນພະເວດໃນພະສົງອົງຄະເຈົ້າເອົາມາເທດກັນ ກໍຄືພະເຈົ້າ 10 ຊາດສຸດທ້າຍ. ດັ່ງນັ້ນ ອານິສົງອັນທີສາມ ກໍແມ່ນເຮັດໃຫ້ພວກເຮົາຢູ່ດີມີຄວາມສຸກ, ຢູ່ດີມີແຮງ, ຈະເລີນດ້ວຍໂພຄະຊັບ. ອານິສົງອັນທີສີ່ ກໍຈະເຮັດໃຫ້ເຮົາໄດ້ພົບພະອະລິຍະເມດໄຕເນາະ, ພະອະລິຍະເມດໄຕ ແລະ ຈະເຮັດໃຫ້ເຮົາເປັນຄົນທີ່ມີສະຕິ ມີປັນຍາ. ສຸດທ້າຍນີ້ ອາດຕະມາພາບ ພະອາຈານ ປອ ມະຫາໂສພາ ຈຶ່ງອຳນວຍອວຍພອນໃຫ້ອອກຕົນຍາດໂຍມ ສາທຸຊົນ ສາສະນິກະຊົນ ຈົ່ງມີຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ, ຫາຍໂລກຫາຍໄພ, ຫາຍພະຍາດໂລຄາ, ສຸກກາຍສຸກໃຈດ້ວຍເທີ້ນ. ຈະເລີນພອນ, ນະມັດສະການ. ງານສືບສານປະເພນີບຸນພະເວດ ເປັນເທດມະຫາຊາດ ປະຈຳປີ ຄ.ສ. 2026 ທີ່ວັດພະເຈົ້າໃຫຍ່ໄຊທານີສິລິມົງຄຸນ ປີນີ້ ກໍນັບໄດ້ວ່າເປັນອີກປີໜຶ່ງທີ່ມີບັນຍາກາດຄຶກຄື້ນມ່ວນຊື່ນ ແລະ ເຕັມໄປດ້ວຍຄວາມເຫຼື້ອມໃສສັດທາໃນພະພຸດທະສາສະໜາ, ລວມໄປເຖິງຄວາມສາມັກຄີຂອງປະຊາຊົນຊາວພຸດ ກໍຄືຊາວບ້ານໜອງພະຍາ ທີ່ເດີນທາງມາຮ່ວມພິທີກຳຕ່າງໆຢ່າງຄຶກຄື້ນ, ບໍ່ວ່າຈະເປັນເຕົ້າໂຮມພະສົງ ແລະ ຊາວພຸດ ເຮັດພິທີອັນເຊີນ ພ້ອມທັງແຫ່ພະເວດເຂົ້າເມືອງ, ຟັງເທດມະຫາຊາດ, ແຫ່ເຂົ້າພັນກ້ອນ, ແຫ່ກັນສົມໂພດສາມັກຄີ, ພິທີໃສ່ບາດແດ່ພະສົງ, ຍົກຍອດສໍຟ້າໃສ່ອາຄານຫ້ອງການ ອພສ ເມືອງໄຊທານີຫຼັງໃໝ່ ແລະ ຄົບງັນຕາມປະເພນີ, ຍັງມີບັນຍາກາດຄຶກຄື້ນມ່ວນຊື່ນຕະຫຼອດ 3 ວັນ. ສະບາຍດີເນາະ, ຂ້າພະເຈົ້າຊື່ ຄຳສະໄໝ ອິນທະວິຈິດ ເລຂາພັກບ້ານໜອງພະຍາ. ຢາກຂໍປະຊາສຳພັນ ແລະ ຢາກຂໍແຈ້ງຂ່າວເຖິງພໍ່ແມ່ພີ່ນ້ອງໃຫ້ຊາບໂດຍຕຣົງກັນວ່າເນາະ, ສະເພາະບ້ານໜອງພະຍາຂອງພວກເຮົາເປັນບ້ານໜຶ່ງທີ່ຂຶ້ນກັບເມືອງໄຊທານີ ເຊິ່ງມີພົນລະເມືອງທີ່ຫຼວງຫຼາຍເນາະ. ຈັ່ງຊັ້ນ ສະເພາະມື້ນີ້ພວກເຮົາໄດ້ມາເຕົ້າໂຮມກັນຢູ່ທີ່ນີ້ ໃນວັນທີ 3 ທີ 4 ແລ້ວກໍມື້ຮືນ ມື້ອື່ນ ແລະ ເປັນມື້ຕັກບາດເນາະ ເພື່ອເຮັດບຸນພະເວດ ເຊິ່ງພວກເຮົາໄດ້ປະຕິບັດກັນມາທຸກໆປີເນາະ ຂອງຊ່ວງເດືອນ 4 ເນາະ. ແຕ່ວ່າປີນີ້ຕິດຂັດໜ້ອຍໜຶ່ງ ເພາະວ່າພວກເຮົາໄດ້ເຮັດນຳຫຼັງລ່າສຸດ ຖືວ່າວັດພະເຈົ້າໃຫຍ່ໄຊທານີສິລິມົງຄຸນວິຫານບ້ານໜອງພະຍາຂອງພວກເຮົາ ມັນເຮັດບຸນພະເວດນຳຫຼັງໝູ່ມື້ນີ້. ຈັ່ງຊັ້ນແລ້ວແມ່ນວ່າ ໃນການເຮັດນີ້ ພໍ່ແມ່ປະຊາຊົນຂອງພວກເຮົາກໍໄດ້ຮ່ວມຈິດຮ່ວມໃຈກັນ ພ້ອມຈິດພ້ອມໃຈກັນມາຟັງເທດຟັງທຳ ແລ້ວກໍໄດ້ເຮັດຕາມຮີດຄອງປະເພນີ ແລະ ຮີດ 12 ຄອງ 14 ຂອງບ້ານເຮົາຫັ້ນແຫຼະ. ຖືວ່າສ່ວນພາກກາງຄືນກໍມີການຄົບງັນເປັນປົກກະຕິເນາະ ສະເພາະວັນທີ 3 ມື້ວານນີ້ ແລ້ວກໍວັນທີ 4 ມື້ນີ້. ຈັ່ງຊັ້ນມື້ນີ້ເປັນມື້ໜຶ່ງອີກທີ່ພວກເຮົາມາເຕົ້າໂຮມກັນຢູ່ນີ້ ຟັງເພິ່ນເທດເນາະ ເທດສູດພະເວດ ກໍຕາມຂ້າພະເຈົ້າເບິ່ງນີ້ ໝໍ້ຈະສຳເລັດແລ້ວເນາະ. ຈັ່ງຊັ້ນລະແມ່ນອີກບໍ່ພໍເທົ່າໃດນາທີນີ້ ກໍພວກເຮົາອາດຈະໄດ້ແຫ່ຕົ້ນ ແຫ່ເຄື່ອງຕ່າງໆ ເກາະເຄື່ອງທານຕ່າງໆ ແລ້ວກໍຈະໄດ້ເຄນໃຫ້ອາຈານເພິ່ນເນາະ. ສຳລັບວັດພະເຈົ້າໃຫຍ່ໄຊທານີສິລິມົງຄຸນ ບ້ານໜອງພະຍາແຫ່ງນີ້ ນັບໄດ້ວ່າເປັນວັດໜຶ່ງທີ່ມີພື້ນທີ່ກວ້າງຂວາງ ແລະ ເປັນທີ່ຕັ້ງຂອງຫ້ອງການຄະນະບໍລິຫານງານ ອພສ ເມືອງໄຊທານີ, ທັງຍັງມີຄວາມໜັກແໜ້ນໃນພະພຸດທະສາສະໜາ ແລະ ບໍ່ລາຮີດໃຫ້ມອງ, ລາຄອງໃຫ້ເຊົ່າ, ນຳພາຍາດໂຍມຊາວບ້ານຈັດງານບຸນຕາມຮີດຄອງປະເພນີຢ່າງບໍ່ລົດລະ. Qhov no ces lus sam tham li no tias, nyob li ntawm nej ob tug niam txiv no, tus vauv ho tuaj coj tus ntxhais mus li ntawm lub xos ne ho xyuas muaj meej li cas lawm, hais tias ub ho muaj meej lawm los haj yam zoo ho tsis tau muaj meej los tham nraug vauv pom yeem tuaj ces dub twg yuav ntxhua ntuag twg yuav ntxiv. Lus sam ces tham no rau nej ob tug kwv hluas ne, txog ntawm lub me xos ces yeej muaj meej lawm, hais rau niam txiv tau ub kom nyaj xeeb ntag. Lus sam ces tham no rau koj nej ob tug kwv hluas ne, hais txog ntawm me nqi hno nqi paj nqi txiv ces, hais tias peb lub txhooj no li cas ces peb yuav li ntawd. Yog li ntawd ces siab ntev na, nraug vauv fab peem tau. Yog li ntawd tsis txoos tuaj li mas. Yog zoo li os phooj ywg nkawd kwv hluas, zoo li txhiab niam kuv txhiab xyoob es, ho kuv niam kuv txiv nws tu nws tu hlo tsis tau tiav tus ces nyuj li pw pw li ko nws qab phab pum na. Vim xyoo no kuv niam kuv txiv nws tu nws tu hlo tus tiag zoo muaj nyab ces zaum no txiv nyuj li pw nqov qus qawm yuav mus ywm kab no tib yuav phooj ywg nkawd kwv hluas. Ob tug kwv hluas. Zoo li os phooj ywg zoo lawm kwv hluas, tas zoo li os neb txiv nyuj pw ua neb tso li pluav tuaj mus no zaum nws tuaj tog nrad tiag los. Tej li tus nws ncaum nrog tsis kiag, nws yog ncaj ncaum nuav yuav no tau. Kuv niam kuv txiv nyaj neeg nus tog no nws peb roob lawm peb hab mus nploos kws. Ntshai kuv niam kuv txiv nyaj neeg nus, nws tsis pom qab vam nws tuaj vam kuv los txhob vam, vam tau lam tub si yog wb tsuas yuav muab lawm. Neb txiv nyuj pw coj mus kawg li nkaus rau kuv niam kuv txiv nyaj neeg nus, nws lub mus nkuaj txwv no phooj ywg zoo kwv hluas. ຕີ ອອກແຈ້ງການວັນທີ 3 ເມສາ 2026 ວ່າ ປັດຈຸບັນສະພາບແວດລ້ອມພາກພື້ນ ແລະ ສາກົນ ຍັງສືບຕໍ່ຜັນແປຢ່າງສັບສົນ ແລະ ສົ່ງຜົນກະທົບຢ່າງໜັກໜ່ວງຕໍ່ເສດຖະກິດການເງິນຂອງບັນດາປະເທດໃນໂລກ, ເປັນຕົ້ນແມ່ນ ວິກິດການທາງພະລັງງານ ແລະ ຄວາມສ່ຽງຕໍ່ການຂາດແຄນນ້ຳມັນເຊື້ອໄຟ. ໃນແຕ່ລະປີ, ການສະເຫຼີມສະຫຼອງບຸນປີໃໝ່ລາວ ເຫັນວ່າຄວາມຕ້ອງການເຄື່ອງອຸປະໂພກບໍລິໂພກສູງຂຶ້ນ, ຄວາມຕ້ອງການພາຫະນະໃນການເດີນທາງຢູ່ຕາມຖະໜົນກໍເພີ່ມຂຶ້ນ. ສະນັ້ນ, ເພື່ອຮັບປະກັນໃຫ້ແກ່ການສະໜອງເຄື່ອງອຸປະໂພກບໍລິໂພກ, ທັງຮັບປະກັນຄວາມປອດໄພການເດີນທາງ ແລະ ເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວ ປີ ພ.ສ. 2569 ປີນີ້ ໃຫ້ດຳເນີນຖືກຕ້ອງຕາມຮີດຄອງປະເພນີ, ເຕັມໄປດ້ວຍຄວາມສາມັກຄີຮັກແພງ, ຮັກສາໄດ້ຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍ, ອັນສຳຄັນຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດລາວ ທີ່ເຄີຍປະຕິບັດສືບທອດກັນມາ ແລະ ສະເຫຼີມສະຫຼອງບຸນປີໃໝ່ລາວ ບົນພື້ນຖານປະຢັດ, ໃຊ້ຈ່າຍຢ່າງມີແບບແຜນ, ຫຼຸດຜ່ອນການເດີນທາງຖ້າບໍ່ຈຳເປັນ, ຫັນມານຳໃຊ້ພາຫະນະ EV ແທນ ເພື່ອເປັນການຊ່ວຍປະຢັດນ້ຳມັນເຊື້ອໄຟ. ສະນັ້ນ, ການສະເຫຼີມສະຫຼອງບຸນປີໃໝ່ລາວປີນີ້ ຈຶ່ງຮຽກຮ້ອງມາຍັງບັນດາທ່ານລັດຖະມົນຕີ, ຫົວໜ້າອົງການລັດທຽບເທົ່າກະຊວງ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາປະທານຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເອົາໃຈໃສ່ຈັດຕັ້ງປະຕິບັດບາງວຽກທີ່ສຳຄັນດັ່ງນີ້. ໜຶ່ງ, ມອບໃຫ້ກະຊວງອຸດສາຫະກຳ ແລະ ການຄ້າ, ກະຊວງກະສິກຳ ແລະ ສິ່ງແວດລ້ອມ, ບັນດາຂະແໜງການກ່ຽວຂ້ອງ ສົມທົບກັບຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດສະບຽງອາຫານ, ການສະໜອງເຄື່ອງອຸປະໂພກ ແລະ ບໍລິໂພກໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ, ພ້ອມທັງຕິດຕາມ, ກວດກາຄຸນນະພາບສິນຄ້າ ແລະ ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດ, ລວມທັງຄ່າບໍລິການຕ່າງໆ ເປັນຕົ້ນ ຄ່າໂດຍສານ, ຄ່າເຂົ້າຢ້ຽມຊົມສະຖານທີ່ທ່ອງທ່ຽວ ເພື່ອບໍ່ໃຫ້ມີການສວຍໂອກາດຂຶ້ນລາຄາສິນຄ້າ, ຄ່າອາຫານ ແລະ ຄ່າບໍລິການຕ່າງໆ ໂດຍບໍ່ມີເຫດຜົນ. ສອງ, ໃຫ້ບັນດາອົງການຈັດຕັ້ງທັງສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ເອົາໃຈໃສ່ຊີ້ນຳໃນການຮັກສາຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໂດຍໃຫ້ມີການແບ່ງຄວາມຮັບຜິດຊອບໃນການຕິດຕາມ, ກວດກາເວນຍາມ ແລະ ປະຈຳການຄັກແນ່ ໃນຕະຫຼອດໄລຍະຫຼິ້ນບຸນປີໃໝ່ລາວ ແລະ ໃຫ້ສາມາດປະສານງານໄດ້ຢ່າງປົກກະຕິ. ສາມ, ໃຫ້ກະຊວງປ້ອງກັນຄວາມສະຫງົບ ສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ທ້ອງຖິ່ນ ເພື່ອຈັດສັນເສັ້ນທາງການຈະລາຈອນລົດທີ່ຈະເດີນທາງໄປມາຕາມຖະໜົນ ແລະ ການຮອງຮັບໃຫ້ແກ່ນັກທ່ອງທ່ຽວທັງຈາກພາຍໃນ ແລະ ຕ່າງປະເທດ ໃຫ້ມີຄວາມສະດວກໃນການສັນຈອນ ແລະ ມີຄວາມປອດໄພ. ພ້ອມນັ້ນກໍໃຫ້ເພີ່ມທະວີການໂຄສະນາເຜີຍແຜ່ກົດລະບຽບຈະລາຈອນ ຜ່ານສື່ໂທລະພາບ, ວິທະຍຸ ແລະ ສື່ສັງຄົມອອນລາຍຕ່າງໆ ເພື່ອສ້າງຈິດສຳນຶກໃຫ້ພົນລະເມືອງໃນທົ່ວສັງຄົມຫຼິ້ນບຸນປີໃໝ່ຢ່າງມີຄວາມເບີກບານມ່ວນຊື່ນ, ມີສະຕິ ແລະ ເຄົາລົບກົດລະບຽບຈະລາຈອນ ເພື່ອປ້ອງກັນການເກີດອຸບັດຕິເຫດ ແລະ ບໍ່ໃຫ້ມີການຈັດເປັນກຸ່ມຫຼິ້ນປີໃໝ່ຢ່າງຊະຊາຍຕາມຖະໜົນຫົນທາງ ເພື່ອຫຼີກເວັ້ນການສັນຈອນແອອັດ. ພ້ອມນັ້ນ, ໃຫ້ເອົາໃຈໃສ່ຄຸ້ມຄອງບັນດາຜູ້ປະກອບການສະຖານທີ່ບັນເທີງ ໃຫ້ປະຕິບັດໂມງເປີດປິດຢ່າງເຂັ້ມງວດ. ສີ່, ມອບໃຫ້ກະຊວງວັດທະນະທຳ ແລະ ການທ່ອງທ່ຽວ, ຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເພີ່ມທະວີການໂຄສະນາການເປັນເຈົ້າພາບທີ່ດີ ແລະ ກຳນົດສະຖານທີ່ທ່ອງທ່ຽວຕ່າງໆ ເປັນຕົ້ນ ສະຖານທີ່ທ່ອງທ່ຽວທາງວັດທະນະທຳ, ທຳມະຊາດ ແລະ ປະຫວັດສາດ ໃຫ້ມີຄວາມພ້ອມໃຫ້ບໍລິການນັກທ່ອງທ່ຽວ, ລວມທັງການກຳນົດສະຖານທີ່ບ່ອນຈະຈັດງານບຸນປີໃໝ່ລາວຂອງແຕ່ລະແຂວງ ໃຫ້ມີຄວາມເໝາະສົມ ເພື່ອກະກຽມຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ພ້ອມທັງປະຊາສຳພັນໃຫ້ປະຊາຊົນໃນທົ່ວສັງຄົມໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບການສະເຫຼີມສະຫຼອງບຸນປີໃໝ່ປະຈຳຊາດ ໃຫ້ຖືກຕ້ອງ ແລະ ສອດຄ່ອງກັບວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ. ຫ້າ, ສຳລັບວັນພັກບຸນປີໃໝ່ລາວປີ 2026 ແມ່ນໃຫ້ປະຕິບັດຕາມທີ່ໄດ້ລະບຸໃນແຈ້ງການສະບັບເລກທີ 2118/ຫສນຍ ລົງວັນທີ 26 ທັນວາ 2025. ນີ້ຄືພາບບັນຍາກາດຂະບວນແຫ່ກອງຜ້າປ່າສາມັກຄີ ທີ່ໄດ້ແຫ່ໄປຕາມເສັ້ນທາງຄອນກຣີດ ທີ່ມີການກໍ່ສ້າງສຳເລັດຕັ້ງແຕ່ໜ້າທາງໃຫຍ່ເຂົ້າຫາວັດ ແລະ ອ້ອມຮອບໄປດ້ານຫຼັງຂອງວັດ ເພື່ອເປັນການສະເຫຼີມສະຫຼອງຜົນສຳເລັດໃນການກໍ່ສ້າງ ທີ່ເປັນອີກໜຶ່ງພື້ນຖານໂຄງລ່າງທີ່ສຳຄັນ ໃນການອຳນວຍຄວາມສະດວກແກ່ຍາດໂຍມ ແລະ ນັກທ່ອງທ່ຽວ ທີ່ເດີນທາງມາວັດປ່າເລໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ງານບຸນໃນຄັ້ງນີ້ ດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ພ້ອມດ້ວຍພະເຖລານຸເຖລະ, ຄະນະບໍລິຫານງານສູນກາງນະຄອນຫຼວງວຽງຈັນ, ເມືອງຫາດຊາຍຟອງ, ຕະຫຼອດຮອດການນຳພາກລັດ, ອຳນາດການປົກຄອງບ້ານ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມຢ່າງມີບັນຍາກາດທີ່ຄຶກຄື້ນມ່ວນຊື່ນ. ເຊິ່ງງານບຸນໃນຄັ້ງນີ້ຈັດຂຶ້ນເພື່ອເປັນການສະເຫຼີມສະຫຼອງຜົນສຳເລັດ ພ້ອມທັງມອບຖວາຍທາງຄອນກຣີດທັງສອງເສັ້ນ ຄືເສັ້ນເໜືອ ແລະ ເສັ້ນໃຕ້ ຖວາຍໃຫ້ແກ່ວັດ ແລະ ທັງໄດ້ມີພິທີສົມໂພດສະຫຼອງພະນາກປົກປູ່ອົງດຳ ຄົບຮອບປີທີ 3 ຕະຫຼອດທັງຄືນ. ຂໍນ້ອມໄຫວ້ຄຸນພະລັດຕະນະໄຕອັນສູງສຸດໃນບໍວອນພະພຸດທະສາສະໜາ. ຂໍຈະເລີນພອນພຸດທະສາສະນິກະຊົນບັນດາເຜົ່າ. ມື້ນີ້ເນາະ ກໍເປັນມື້ສຳຄັນຂອງທາງພຸດທະສາສະໜາ ຄືສະຖານທີ່ວັດປ່າເລໄລສີວິໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີພິທີຖວາຍຜ້າປ່າສາມັກຄີ ເພື່ອສະແດງເຖິງຜົນສຳເລັດໃນການສ້າງຖະໜົນຄອນກຣີດເສີມເປຕົງ ເສີມເຫຼັກເນາະ ເບື້ອງໃຕ້ ແລະ ເບື້ອງເໜືອ. ເສັ້ນເບື້ອງເໜືອມີຢູ່ປະມານ 300 ແມັດເນາະ, ເສັ້ນເບື້ອງໃຕ້ຕົກຢູ່ 500 ແມັດເນາະ. ກໍຖືວ່າງານບຸນໃນມື້ນີ້ເນາະ ເພື່ອເປັນການສ້າງຖະໜົນຫົນທາງ ແລະ ຄວາມສະດວກສະບາຍໃຫ້ກັບອອກຕົນຍາດໂຍມ, ໃຫ້ກັບພຸດທະສາສະນິກະຊົນ ໄດ້ມາຮ່ວມທຳບຸນທຳກຸສົນ, ໄດ້ມາຮ່ວມຮັກສາສິນໃຫ້ທານ ແລະ ເປັນປະໂຫຍດໃຫ້ແກ່ສັງຄົມ, ເປັນປະໂຫຍດໃຫ້ແກ່ອອກຕົນຍາດໂຍມຊາວບ້ານ ແລະ ແຂກໄປໄທມາສູ່ ຫຼືວ່າແຂກຕ່າງດ້າວທ້າວຕ່າງເມືອງໄດ້ມາ ເພື່ອຄວາມສະດວກສະບາຍເນາະ. ຖືວ່າບ້ານເມືອງເຮົາເປັນໃນຍາມຍຸກຄວາມສີວິໄລ, ຄວາມຈະເລີນຮຸ່ງເຮືອງເຂົ້າມາແລ້ວ, ກໍຢາກຂໍຝາກບຸນຝາກກຸສົນໄວ້ກັບພຸດທະສາສະນິກະຊົນທີ່ເຂົ້າມາ ທ່ານເລັກທ່ານນ້ອຍບໍ່ວ່າເນາະ ໄດ້ເຂົ້າມາທຳບຸນສ້າງນ້ຳກະທຳບຸນ ເພື່ອຄ້ຳຈຸນພຸດທະສາສະໜາ ແລະ ເພື່ອພັດທະນາສັງຄົມ ແລະ ປະເທດຊາດບ້ານເມືອງ ໃຫ້ຈະເລີນສີວິໄລຮຸ່ງເຮືອງໄປໃນເມື່ອໜ້າ. ຫຼັງຈາກຖວາຍຜ້າປ່າແລ້ວ, ກິດຈະກຳຂອງເຮົາກໍຄືການສູດສົມໂພດສະຫຼອງໃນງານບຸນປະຈຳປີ. ທາງວັດປ່າເລໄລເຮົາໄດ້ຈັດຂຶ້ນເນາະ ໃນການສູດສົມໂພດບາລະມີອົງພະນາກປົກ ເພື່ອໃຫ້ມວນຊົນພຸດທະສາສະນິກະຊົນທີ່ສັດທາໃນບໍວອນພຸດທະສາສະໜາ ໄດ້ເຂົ້າມາບຳເພັນບຸນ, ໄດ້ເຂົ້າມາຮັກສາສິນ, ໄດ້ເຂົ້າມາຟັງພະທຳມະເທດສະໜາກັບຄູບາອາຈານຫຼາຍອົງ. ປັດຈຸບັນນີ້ທາງວັດປ່າເລໄລເຮົາເນາະ ກໍມີການພັດທະນາຫຼາຍຢ່າງ, ຄວາມຈະເລີນສີວິໄລ ແລ້ວກໍຄວາມຮົ່ມເຢັນໃຫ້ກັບພຸດທະສາສະນິກະຊົນ ເພື່ອເປັນບ່ອນພັກພິງອີງໃຈຂອງຊາວພຸດເນາະ. ເຂົ້າມາແລ້ວໃຫ້ເກີດຄວາມສະບາຍຈິດສະບາຍໃຈ, ໃຫ້ເກີດຄວາມຮົ່ມເຢັນ. ວັດເຮົາກໍໄດ້ມີການກໍ່ສ້າງ, ບໍ່ວ່າຈະເປັນພັດທະສີມາກໍດີ, ບໍ່ວ່າຈະເປັນສາລາໂຮງທຳກໍດີ, ບໍ່ວ່າຈະເປັນພັດທະນາພື້ນທີ່ວັດວາກໍດີ, ເພື່ອໃຫ້ຄວາມຊຸ່ມເຢັນແກ່ວັດວາສາສະໜາ. ການຈັດງານບຸນສະເຫຼີມສະຫຼອງເສັ້ນທາງຄອນກຣີດສອງເສັ້ນເຂົ້າຫາວັດປ່າເລໄລສີວິໄລດັ່ງກ່າວນີ້ ນັບໄດ້ວ່າເປັນຜົນສຳເລັດການພັດທະນາພື້ນຖານໂຄງລ່າງການຄົມມະນາຄົມຂອງວັດທີ່ສຳຄັນ ທີ່ຈະຊ່ວຍອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ ແລະ ຊາວພຸດທະສາສະນິກະຊົນທີ່ເດີນທາງມາທຳບຸນ ແລະ ທ່ຽວຊົມວັດປ່າເລໄລສີວິໄລ ເປັນຈຳນວນຫຼວງຫຼາຍໃນປັດຈຸບັນ. ທັງຍັງຈະຊ່ວຍຍົກລະດັບການທ່ອງທ່ຽວ, ດຶງດູດຜູ້ຄົນໃຫ້ເຂົ້າມາທ່ຽວຊົມໄດ້ຫຼາຍຂຶ້ນ, ເນື່ອງຈາກວ່າປັດຈຸບັນເສັ້ນທາງຂອບເຂດອ້ອມຂ້າງ ແລະ ເສັ້ນທາງຈາກຕົວເມືອງໄປຫາວັດ ແມ່ນເປັນເສັ້ນທາງຄອນກຣີດສະດວກສະບາຍແກ່ການເດີນທາງ. ໃນວັນທີ 5 ເມສາ 2026 ທີ່ຜ່ານມານີ້, ຢູ່ທີ່ວັດໂຊກຄຳ, ບ້ານໂຊກຄຳ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ ໄດ້ຈັດງານແຫ່ປຶ້ມພະໄຕປິດົກ ສະບັບພາສາບາລີ ແລະ ພາສາລາວ, ພ້ອມທັງຕັ້ງກອງຜ້າປ່າສາມັກຄີ, ໂດຍການນຳພາຂອງພະອາຈານ ບູນ ບຸດທະວົງ ເຈົ້າອະທິການວັດໂຊກຄຳ ພ້ອມດ້ວຍຄະນະສົງ ຮ່ວມກັບອຳນາດການປົກຄອງບ້ານ ແລະ ໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານພິທີ ໂດຍພະອາຈານໃຫຍ່ປະລິນຍາເອກ ດຳລົງ ພິມມະຈັກ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກຳມາທິການການຕ່າງປະເທດສູນກາງ, ມີບັນດາພະເຖລານຸເຖລະ, ເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມເຂົ້າຮ່ວມ. ພາຍໃນງານໄດ້ມີການເຕົ້າໂຮມເຈົ້າພາບເຈົ້າສັດທາ ອອກຕົນຍາດໂຍມຊາວພຸດ ຮ່ວມພິທີຕັກບາດຢາດນ້ຳຕັ້ງແຕ່ 7 ໂມງເຊົ້າ ກ່ອນຈະກ້າວເຂົ້າສູ່ພິທີແຫ່ປຶ້ມພະໄຕປິດົກ ແລະ ກອງຜ້າປ່າສາມັກຄີ ອ້ອມພຸດທະສີມາສາມຮອບ ກ່ອນນຳຖວາຍແກ່ພະສົງ. ພື່ອນຳເອົາວັດຖຸປັດໄຈຈາກການເຮັດບຸນນຳໄປກໍ່ສ້າງຫ້ອງສະໝຸດ ແລະ ທີ່ພັກສົງຕາມຈຸດປະສົງ. ມື້ນີ້ທີ່ວັດໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ວັນທີ 5 ເມສາ ປີ 2026 ໄດ້ມີກິດຈະກຳທຳບຸນຂຶ້ນໜຶ່ງປາງ. ໃນບຸນໜຶ່ງປາງນີ້ມີເນື້ອໃນໃຈຄວາມສຳຄັນກໍຄື ໜຶ່ງ ແມ່ນບຸນຖວາຍປຶ້ມພະໄຕປິດົກຈຳນວນສອງສະບັບ, ມີທັງສະບັບພາສາລາວ ແລະ ພາສາປາລີ ລວມກັນເປັນ 90 ເຫຼັ້ມ. ພ້ອມກັນນັ້ນກໍຍັງມີການຖວາຍຜ້າປ່າສາມັກຄີ ເພື່ອສົມທົບທຶນສ້າງກຸດອາຄັນຕຸກະ ຕ້ອນຮັບພະສົງສາມະເນນທີ່ສັນຈອນມາຈາກທິດທັງສີ່ ເພື່ອມາພັກມາເຊົາ ແລະ ກໍໄດ້ຖວາຍຫໍທຳມາດ ພ້ອມດ້ວຍຕັ້ງກອງບຸນອຸທິດຫາບູລະພາຈານ ກໍຄືພະອາຈານສົມຊາຍ ບຸນຍະປະສິດ ອະດີດເຈົ້າທິການວັດໂຊກຄຳທີ່ໄດ້ຈາກໄປແລ້ວ. ດັ່ງນັ້ນໃນມື້ນີ້ກໍຖືວ່າໄດ້ຮັບສັດທາຈາກຄອບຄົວເມືອງວົງ, ຄອບຄົວແມ່ແສງມະນີ ເມືອງວົງ ໄດ້ມາເປັນເຈົ້າພາບຫຼັກ, ເຈົ້າສັດທາເຄົ້າໃນການຕັ້ງບຸນຂຶ້ນໃນຄາວຄັ້ງນີ້. ຖືວ່າກິດຈະກຳໃນຄາວຄັ້ງນີ້ ຖືວ່າເຫັນມວນຊົນອອກຕົນຍາດໂຍມຊາວພຸດ ໄດ້ມາຮ່ວມອະນຸໂມທະນາ, ໄດ້ມາເປັນເຈົ້າພາບຕົ້ນບາລະມີ, ມາເປັນເຈົ້າພາບໂຮງທານ ແລະກະຫຼາຍໆອັນຫຼາຍໆແນວ, ຖືວ່າມາຮ່ວມບຸນຮ່ວມກຸສົນສ້າງສົມຄຸນງາມຄວາມດີໃນມື້ນີ້ ຖືວ່າມາກໜ້າຫຼາຍຕາ ແລະ ວັດໂຊກຄຳເຮົາກະສະຖານທີ່ການປະດັບປະດາກະເອົາແບບລາວໆ ໄດ້ເຫັນແພຕະໂລ້ ຫຼືວ່າແພຂາວມ້າ ຫັດຖະກຳສີໄມ້ລາຍມືຂອງບັນດາຊົນເຜົ່າຜູ້ໄທເຮົາ ໄດ້ທີ່ອາດຕະມາໄດ້ນຳມາຈາກບ້ານເກີດຂອງອາດຕະມາເອງ ແລະ ສິ່ງທີ່ສຳຄັນມື້ນີ້ ສາຍທານສັດທາອອກຕົນຍາດໂຍມໄດ້ມາຮ່ວມ ມາເພາະມາໂມໃນມື້ນີ້ ມາສັ່ງສົມຄຸນງາມຄວາມດີ ມາສ້າງບຸນໃນມື້ນີ້ ຖືວ່າໄດ້ບຸນຫຼາຍສາຍຍາວ ໄດ້ມາເຮັດ ໄດ້ມາທຳ ຄົນລາວຊາວພຸດ ໄດ້ເຮັດຕາມຮີດ ເຮັດຕາມຄອງ ໃນການສັ່ງສົມຄຸນງາມຄວາມດີ. ຖືວ່າມາຮອດນີ້ ພິທີການທຳບຸນຖວາຍພະໄຕປິດົກ, ຕູ້ໃສ່ພະໄຕປິດົກ, ຫໍທຳມາດ, ຜ້າປ່າສາມັກຄີໃນຄາວຄັ້ງນີ້ ກໍຖືວ່າໄດ້ຮັບທຶນສັດທາອອກຕົນຍາດໂຍມມາຈຳນວນໜຶ່ງ. ຕໍ່ໄປອາດຕະມາພາບກໍຈະດຳເນີນການນຳທຶນທີ່ໄດ້ຈາກສັດທານາວາດອອກຕົນຍາດໂຍມໄປສືບຕໍ່ໃນການສ້າງສາພັດທະນາໃນສິ່ງກໍ່ສ້າງທີ່ກຳລັງດຳເນີນການ ນະ ປັດຈຸບັນນີ້ເພື່ອໃຫ້ສຳເລັດ. ດັ່ງນັ້ນ ໃນທ້າຍທີ່ສຸດນີ້ ອາດຕະມາພາບກໍຢາກບອກວ່າ ຂໍມີຄວາມປາບປື້ມຍິນດີ ຊື່ນອົກຊື່ນໃຈ ທີ່ເຫັນອອກຕົນຍາດໂຍມຄົນລາວຊາວພຸດທັງຫຼາຍ ໄດ້ມາຮ່ວມອະນຸໂມທະນາບຸນກຸສົນນຳຄະນະສົງວັດໂຊກຄຳໃນມື້ນີ້. ດັ່ງນັ້ນ ໃນທ້າຍທີ່ສຸດ ອາດຕະມາພາບກໍບໍ່ມີຫຍັງທີ່ຈະຕອບບຸນແທນຄຸນຂອງບັນດາທ່ານເຈົ້າພາບ, ກໍມີແຕ່ຄຳອວຍໄຊໃຫ້ພອນໃຫ້ແກ່ທ່ານເຈົ້າພາບ, ອອກຕົນຍາດໂຍມຄູບາອາຈານເບິດທຸກຜູ້ທຸກຄົນ ທຸກໝູ່ທຸກເຫຼົ່າທີ່ມາຮ່ວມອະນຸໂມທະນາບຸນໃນມື້ນີ້ ຈົ່ງມີແຕ່ຄວາມຜາສຸກຮົ່ມເຢັນ ແລະ ເນື່ອງໃນວິຖີປີໃໝ່ຈະມາຮອດມາເຖິງນີ້ ອາດຕະມາກໍຂໍອຳນວຍອວຍໄຊພອນອັນປະເສີດໃຫ້ແກ່ສັດທາຍາດໂຍມທັງຫຼາຍ ຈົ່ງມີສະຕິໃນການໄປການມາ, ມີສຸຂະພາບເຂັ້ມແຂງແຂງແຮງ, ມີຄວາມປັກກຸ້ມຊຸ່ມເຢັນໃນເຮືອນໃນຊານ, ຄອບຄົວເຮືອນຊານຢູ່ເຢັນເປັນສຸກ, ຢູ່ຊຸ່ມກິນເຢັນ, ສຸກຮັ່ງມັ່ງມີ, ສຸກກາຍສຸກໃຈ. ຂໍໃຫ້ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ທຸກທິພາລາຕິການ ດ້ວຍທົ່ວກັນທຸກທ່ານທຸກຄົນເທີນ. ສຳລັບເຈົ້າພາບເຈົ້າສັດທາທີ່ຖວາຍປຶ້ມພະໄຕປິດົກໃນຄັ້ງນີ້ ແມ່ນຄອບຄົວຂອງແມ່ແສງມະນີ ເມືອງວົງ, ທ່ານນາງ ບຸນທະວີ ພົມມະຈັນ, ທ່ານ ແສງທອງ ພົມມະຈັນ ແລະ ທ່ານນາງ ດາວຊອນ ນາກບຸນຕາ ທີ່ໄດ້ຮ່ວມກັນເປັນເຈົ້າພາບເຈົ້າສັດທາຖວາຍປຶ້ມພະໄຕປິດົກ ແລະ ຕັ້ງກອງບຸນ ເພື່ອອຸທິດສ່ວນບຸນກຸສົນໄປຫາພະອາຈານສົມຊາຍ ບຸນຍາປະສິດ ອະດີດເຈົ້າອະທິການວັດໂຊກຄຳ ທີ່ເພິ່ນໄດ້ມໍລະນະພາບໄປແລ້ວ. ໂອ້ ງານບຸນເທື່ອນີ້ແມ່ໄດ້ເຮັດຜ້າປ່າ ເຄນຖວາຍຜ້າປ່າ ກອງອັດຖາສາມກອງ, ຜ້າປ່າໜຶ່ງກອງ, ຫໍຜ້າມາດໜຶ່ງອັນ ແລ້ວກະປຶ້ມພະໄຕປິດົກສອງຊຸດ 90 ຫົວ ຖວາຍແກ່ວັດໂຊກຄຳ. ມີຄວາມພາກພູມໃຈ ດີໃຈຫຼາຍທີ່ໄດ້ກິນໄດ້ທານ ໄດ້ທຳນ້ຳກະທຳບຸນໃນງານບຸນປາງນີ້ເນາະ. ຂໍໃຫ້ບຸນກຸສົນທີ່ວ່າພວກຂ້າພະເຈົ້າທຳນີ້ ຂໍໄປຮອດໄປເຖິງທ່ານພະອາຈານສົມຊາຍ ບຸນຍາປະສິດ ແລ້ວກະ ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ ແລ້ວກະໃນປີໃໝ່ນີ້ຂໍອວຍໄຊອວຍພອນໃຫ້ຍາດໂຍມ ຫຼື ປະຊາຊົນທົ່ວປະເທດລາວລະ ຈົ່ງປະສົບຄວາມສຸກ ຄວາມສະບາຍ ຄວາມຈະເລີນ ແລ້ວກະໃຫ້ຮັ່ງມີທຸກທົ່ວໜ້າເໝິດສູ່ຄົນເນາະ. ສາທຸ ສາທຸ. ວັດໂຊກຄຳນັບໄດ້ວ່າເປັນວັດແຫ່ງໜຶ່ງທີ່ເກົ່າແກ່, ສ້າງຕັ້ງມາແລ້ວຫຼາຍສິບປີ ແລະ ມີເຈົ້າອະທິການວັດມາແລ້ວຫຼາຍອົງ ທີ່ນຳພາຊາວພຸດທະສາສະນິກະຊົນ ກໍຄືຊາວບ້ານໂຊກຄຳ ສ້າງສາພັດທະນາວັດວາອາຮາມ ຈົນມີຄວາມຈະເລີນຮຸ່ງເຮືອງຂຶ້ນ ແລະ ກາຍເປັນສູນລວມຈິດໃຈຂອງຊາວບ້ານທີ່ເດີນທາງມາທຳບຸນ ແລະ ກາບໄຫວ້ຕະຫຼອດມາ. ຜ່ານມາບ້ານເຮົາຫັ້ນມີຄວາມສາມັກຄີສູງ, ບຸນແຕ່ລະຄັ້ງ ສຶກສາເປັນຕົ້ນແກ່ບຸນປະຈຳ, ບຸນພະເວດ, ບຸນກະຖິນ ຈັ່ງຊີ້ກໍບໍ່ໄດ້ຂາດ. ຖືວ່າປະຊາຊົນພົນລະເມືອງ, ປະຊາຊົນທັງຫຼາຍນີ້ຢູ່ໃນບ້ານນີ້ກະມີຈິດໃຈເອື້ອເຟື້ອກັນ, ມີຄວາມສາມັກຄີເນາະ. ຄືວ່າຕອນນີ້ ປີນີ້ວັດນີ້ເພິ່ນບໍ່ໄດ້ເອົາອັນບຸນພະເວດ ເພາະບ້ານມີສອງວັດ ເພິ່ນຕົກໃສ່ວັດພຸ້ນ ວັດໃໝ່ໂຊກຄຳ ແຕ່ວ່າເພິ່ນມາເຮັດໂຕນີ້ ອາຈານຫັ້ນນະ ເປັນຕົ້ນກະເພິ່ນຖວາຍພະໄຕປິດົກ ແລ້ວກະຂອງອັດຖະບໍລິຂານ ຜ້າປ່າ ກະຖືວ່າຂ້າພະເຈົ້າເຫັນວ່າປະຊາຊົນພົນລະເມືອງຢູ່ໃນບ້ານນີ້ກະຕຸ້ມລຸມກັນດີ ກະຜ່ານພົ້ນໄປໄດ້ດີ ກະຖືວ່າເຫຼື້ອມໃສເນາະ. ຂ້າພະເຈົ້າໃນນາມການຈັດຕັ້ງບ້ານຊຸດນີ້ ກະຖືວ່າເຂົາເຈົ້າກະມາປົກກະຕິ ຜູ້ອັນນັ້ນເນາະ ເປັນວ່າແຕ່ວຽກອັນຈຳເປັນນັ້ນບໍ່ໄດ້ມາ ການຈັດຕັ້ງບ້ານນີ້ເຂົ້າຮ່ວມປົກກະຕິນີ້ເນາະ ແຕ່ລະຄົນຫັ້ນນະ ແລ້ວກະໄດ້ລະດົມຂົນຂວາຍຫັ້ນນະ ເພາະວ່າແນໃສ່ສ້າງ ຫໍກາເຟເພິ່ນນີ້ ເປັນກຸຕິນຳ ເປັນກາເຟຫັ້ນນະ ຖືວ່າມູນຄ່າມັນກະສູງຊັ້ນຊະ. ມາເບິ່ງຜົນງານໂຕນີ້ ແຕ່ມື້ນີ້ກະຄືວ່າຊິແລ້ວບັດນີ້ ອາດຊິແລ້ວ ຖືວ່າດີ. ກ່ຽວກັບປະຫວັດບ້ານໂຊກຄຳ ແຕ່ຂ້າພະເຈົ້າໃນນາມແນວລາວສ້າງຊາດ ແລ້ວກະຊິເລາະເວົ້າພໍເດົາໆເນາະ ໂຕມັນຮູ້ຫັ້ນນະ ເພາະວ່າໃນມາຢູ່ບ້ານນີ້ກະ 1983 ແຕ່ມາຢູ່ບ້ານນີ້ ໄດ້ຮູ້ວ່າອາຈານສະຫຼັດເປັນຜູ້ກໍ່ຕັ້ງມາເບິດ ມາແຕ່ທຳອິດເດ້ ທາດເພິ່ນກະຢູ່ຫັ້ນນະ. ຈາກອາຈານສະຫຼັດ ແລ້ວກະແມ່ນອາຈານບູລີ ມາເຖິງວັດຂອດສິມ ຈາກອາຈານບູລີກະແມ່ນອາຈານສົມຊາຍ ຖືວ່າອາຈານສົມຊາຍນີ້ມີຜົນງານຫຼາຍ ກະຫຼາຍປີເພິ່ນມາຢູ່ນີ້ຕັ້ງແຕ່ ໂອ້ຍ ຫຼາຍຫັ້ນແຫຼະ ເປັນຕົ້ນກະເປັນກຸຕິ ເປັນອັນນ່າ ອີ່ຫຍັງ ກຳແພງນີ້ນະ ເປັນ ອັນນີ້ກະແມ່ນຂອງເພິ່ນເບິດ ວ່າຊັ້ນຊະ ເພິ່ນປະໄວ້ເນາະ. ຫຼັງຈາກເພິ່ນໄປແລ້ວ ເປັນເງິນທີ່ຍັງເຫຼືອແຫຼະ ແຕ່ເຮົາການຈັດຕັ້ງ ແລ້ວກະເອົາມາສ້າງກຸຕິ ແລ້ວກະປະຕູໂຂງ ແລ້ວກະແພງນະ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໜາມກິລາຫຼັກ 2 ນະຄອນປາກເຊ ໂດຍການຮ່ວມມືກັນຂອງແຂວງຈຳປາສັກ, ສປປ ລາວ, ນະຄອນດານັງ ສສ ຫວຽດນາມ ແລະ ສະຖານກົງສຸນໃຫຍ່ແຫ່ງ ສສ ຫວຽດນາມ ປະຈຳສີ່ແຂວງພາກໃຕ້ ເພື່ອຕ້ອນຮັບກອງປະຊຸມຮ່ວມມືການລົງທຶນ, ການຄ້າ ແລະ ການທ່ອງທ່ຽວ, ຊຸກຍູ້ການເຊື່ອມຈອດແລວທາງເສດຖະກິດຕາເວັນອອກຕາເວັນຕົກ ໂດຍການເຂົ້າຮ່ວມຂອງປະລິນຍາເອກ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ, ທ່ານ ເລ ງອກກວາງ ເລຂາຄະນະບໍລິຫານງານພັກນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ນາງ ຕາ ເຟືອງ ຈຸງ ຫົວໜ້າກົງສຸນໃຫຍ່ແຫ່ງ ສສ ຫວຽດນາມ ປະຈຳພາກໃຕ້ລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ປະລິນຍາເອກ ບຸນຍະເດດ ທອງສະຫວັນ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ໄດ້ລາຍງານໃຫ້ຮູ້ວ່າ ການຈັດງານວາງສະແດງ ແລະ ຈຳໜ່າຍສິນຄ້າຄັ້ງນີ້ ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ປະສານສົມທົບ ພ້ອມທັງຮັບການສະໜັບສະໜູນຊ່ວຍເຫຼືອຈາກກົງສຸນໃຫຍ່ ສສ ຫວຽດນາມ ປະຈຳພາກໃຕ້ລາວ ໂດຍສະເພາະແມ່ນການໃຫ້ທຶນອຸປະຖຳຈຳນວນ 84 ລ້ານກີບ. ນອກນີ້ຍັງໄດ້ປະສານງານກັບສະພາການຄ້າ ແລະ ອຸດສາຫະກຳແຂວງ ແລະ ອະນຸກຳມະການຕ່າງໆ. ງານວາງສະແດງ ແລະ ຈຳໜ່າຍສິນຄ້າຄັ້ງນີ້ ມີຫ້ອງວາງສະແດງທັງໝົດ 73 ຫ້ອງ, ໃນນັ້ນຫົວໜ່ວຍທຸລະກິດແຂວງຈຳປາສັກ 35 ຫ້ອງ, ຫົວໜ່ວຍທຸລະກິດແຂວງສາລະວັນສອງຫ້ອງ, ຫົວໜ່ວຍ ທຸລະກິດແຂວງເຊກອງສອງຫ້ອງ, ຫົວໜ່ວຍທຸລະກິດແຂວງອັດຕະປືສອງຫ້ອງ, ຫົວໜ່ວຍທຸລະກິດແຂວງສະຫວັນນະເຂດສອງຫ້ອງ, ຫົວໜ່ວຍທຸລະກິດ ສສ ຫວຽດນາມ 30 ຫ້ອງ ຈາກຫົກແຂວງ ແລະ ສອງນະຄອນ. ມູນຄ່າສິນຄ້າທີ່ເຂົ້າມາວາງສະແດງຈຳໜ່າຍມີປະມານ 4 ຕື້ກວ່າກີບ. ຄາດຄະເນຈະມີເງິນໝູນວຽນໃນແຕ່ລະວັນປະມານ 1 ຕື້ກວ່າກີບ ແລະ ໃນແຕ່ລະຄືນຈະມີການສະແດງສິລະປະຈາກໂຮງຮຽນມັດທະຍົມຕອນປາຍປາກເຊ ແລະ ໂຮງຮຽນມັດທະຍົມໂພນໄຊໃຫ້ເຂົ້າຊົມໂດຍບໍ່ເສຍຄ່າ. ຈາກນັ້ນ ປະລິນຍາເອກ ສຸກສະຫວັນ ວິໄລວົງ ໄດ້ກ່າວເປີດວ່າ ການຈັດງານວາງສະແດງ ແລະ ຈຳໜ່າຍສິນຄ້າຄັ້ງນີ້ເປັນກິດຈະກຳທີ່ສຳຄັນ ເພື່ອສົ່ງເສີມການພົວພັນການຄ້າ ແລະ ການທ່ອງທ່ຽວ ລະຫວ່າງລາວ-ຫວຽດນາມໃຫ້ມີການຂະຫຍາຍຕົວຍິ່ງຂຶ້ນ, ທັງເປັນໂອກາດສຳລັບບັນດາວິສາຫະກິດ, ຜູ້ປະກອບການ ແລະ ພາກທຸລະກິດຂອງສອງຝ່າຍໄດ້ມາພົບປະແລກປ່ຽນຂໍ້ມູນ, ສະແດງສິນຄ້າ, ແນະນຳຜະລິດຕະພັນ ແລະ ຊອກຫາໂອກາດໃນການຮ່ວມມືທາງດ້ານການຄ້າ ແລະ ການລົງທຶນໃໝ່ໆ. ພິເສດ, ການເຊື່ອມຕໍ່ແລວທາງເສດຖະກິດຕາເວັນອອກຕາເວັນຕົກຖືເປັນກົນໄກສຳຄັນ ແລະ ໂລຈິສຕິກລະຫວ່າງປະເທດໃນພາກພື້ນ. ຍ້ອນແນວນັ້ນ, ການຈັດງານໃນຄັ້ງນີ້ຈຶ່ງມີຄວາມໝາຍຄວາມສຳຄັນໃນການຊຸກຍູ້ການຜະລິດ, ການຄ້າ, ການບໍລິການ ແລະ ການທ່ອງທ່ຽວຂອງສອງປະເທດ ໃຫ້ມີຄວາມຄຶກຄື້ນ ແລະ ພັດທະນາໄປຢ່າງຍືນຍົງ. ຫວັງວ່າງານຄັ້ງນີ້ຈະເປັນເວທີສຳຄັນໃຫ້ບັນດາວິສາຫະກິດ ແລະ ນັກທຸລະກິດຂອງສອງປະເທດໄດ້ສ້າງເຄືອຂ່າຍ, ຂະຫຍາຍຕະຫຼາດ ແລະ ເສີມສ້າງການຮ່ວມມືໃນດ້ານຕ່າງໆ ໃຫ້ແໜ້ນແຟ້ນຍິ່ງຂຶ້ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ເມສາ 2026 ທີ່ນະຄອນຫຼວງຈັນ ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີຫົວໜ້າຫ້ອງການສະຖາບັນເລືອດແຫ່ງຊາດ, ຄະນະນຳອົງການກາແດງແຂວງ ແລະ ນະຄອນຫຼວງ, ມີຜູ້ຕາງໜ້າຈາກບັນດາກະຊວງ, ຜູ້ຕາງໜ້າສະຫະພັນກາແດງ ແລະ ຊີກວົງເດືອນແດງສາກົນປະຈຳບາງກອກ, ກາແດງສະວິດປະຈຳລາວ, ຄະນະຮັບຜິດຊອບໂຄງການແບບອອນລາຍ ແລະ ແບບເຊິ່ງໜ້າເຂົ້າຮ່ວມ. ທ່ານ ຄຳລາວັນ ຈັນທະລາວັນ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ກອງປະຊຸມແນະນຳແຜນການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງໃຫ້ພະນັກງານອົງການກາແດງແຫ່ງຊາດລາວ ໃນວຽກງານການປະຖົມພະຍາບານໃນສາທາລະນະ ແລະ ຊຸມຊົນ. ໂຄງການໄລຍະທີ 3 ຄັ້ງນີ້ ແມ່ນເປັນການເປີດໂຄງການ ພ້ອມທັງແນະນຳແຜນຈັດຕັ້ງປະຕິບັດບັນດາກິດຈະກຳຢູ່ໃນໂຄງການ ທີ່ໄດ້ຮັບການຊ່ວຍເຫຼືອສະໜັບສະໜູນຈາກອົງການກາແດງຍີ່ປຸ່ນ ໂດຍຜ່ານສະຫະພັນກາແດງ ແລະ ຊີກວົງເດືອນແດງສາກົນ, ເຊິ່ງກິດຈະກຳດັ່ງກ່າວຈະໄດ້ຈັດຕັ້ງປະຕິບັດຢູ່ໃນ 17 ແຂວງ ແລະ ນະຄອນຫຼວງຈັນ. ເປົ້າໝາຍເພື່ອສ້າງຄວາມເຂັ້ມແຂງດ້ານວຽກງານການປະຖົມພະຍາບານຂອງອົງການກາແດງແຫ່ງຊາດລາວ ແລະ ສົ່ງເສີມໃຫ້ຄວາມຮູ້ແກ່ຊຸມຊົນ, ຊຶ່ງກອງປະຊຸມຄັ້ງນີ້ແມ່ນຈະໄດ້ພ້ອມກັນຮັບຟັງການສະເໜີບັນດາແຜນວຽກຂອງໂຄງການ, ພ້ອມທັງແລກປ່ຽນຄຳຄິດຄຳເຫັນກ່ຽວກັບການຈັດຕັ້ງປະຕິບັດກິດຈະກຳດັ່ງກ່າວໃນບັນດາແຂວງເປົ້າໝາຍ ເປັນຕົ້ນ ການຝຶກອົບຮົມຄູຝຶກປະຖົມພະຍາບານ, ການຝຶກອົບຮົມປະຖົມພະຍາບານໃຫ້ໂຮງຮຽນ, ການປະຊຸມຖອດຖອນບົດຮຽນ ແລະ ການຕິດຕາມປະເມີນຜົນໂຄງການ ເປັນຕົ້ນ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງມາຍັງບັນດາຜູ້ເຂົ້າຮ່ວມກອງປະຊຸມໃນຄັ້ງນີ້ ຈົ່ງພ້ອມກັນແລກປ່ຽນ, ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອໃຫ້ການຈັດຕັ້ງປະຕິບັດກິດຈະກຳຂອງໂຄງການທີ່ໄດ້ຮັບການຊ່ວຍເຫຼືອໃນໂຄງການສ້າງຄວາມເຂັ້ມແຂງໃຫ້ພະນັກງານອົງການກາແດງແຫ່ງຊາດລາວ ໃນວຽກງານການປະຖົມພະຍາບານໃນສາທາລະນະ ແລະ ຊຸມຊົນໃນທ້ອງຖິ່ນ ໃຫ້ມີປະສິດທິພາບດີຂຶ້ນກວ່າເກົ່າ. ໃນໂຄງການນີ້, ອົງການກາແດງແຫ່ງຊາດລາວ ໄດ້ມີການຄົ້ນຄວ້າ ແລະ ສົມທົບກັບພາກສ່ວນທີ່ກ່ຽວຂ້ອງຂອງສູນກາງ ແລະ ທ້ອງຖິ່ນ ໄດ້ມີຄວາມເປັນເອກະພາບ ຄັດເລືອກເອົາບັນດາແຂວງເປົ້າໝາຍໃນຂອບເຂດທົ່ວປະເທດ. ດັ່ງນັ້ນ, ໃຫ້ບັນດາທ່ານເອົາໃຈໃສ່ດຳເນີນໄປດ້ວຍຄວາມຮັບຜິດຊອບ, ມີເນື້ອໃນທີ່ຄົບຖ້ວນ, ໜັກແໜ້ນ, ມີບັນຍາກາດເປັນກັນເອງ ແລະ ສອດຄ່ອງກັບສະພາບຄວາມເປັນຈິງຂອງແຕ່ລະທ້ອງຖິ່ນ, ບົນຫຼັກການ, ຕາມລະບຽບການ, ຂັ້ນຕອນ ແລະ ມີຄວາມເປັນເອກະພາບຂອງແຕ່ລະພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ບັນລຸຕາມຈຸດປະສົງ.